ເດີ. ສະບາຍດີ. ສະບາຍດີລູກ. ນົບມືດູ. ສະບາຍດີ. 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 ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ຊິໄດ້ພາເພິ່ນໄປຫາໝໍ. ເປັນຈັ່ງໃດອາການໄຂ້? ໄອ. ຮະ? ໄອກັບໂຕນ້ອຍນີ້ມັນ ໂຕມັນຮ້ອນ. ໂຕຮ້ອນໄອພ້ອມອັນນີ້. ໂຕນ້ອຍເປັນໄຂ້ໄອພ້ອມ. ໂດຍ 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 ມັນໄອເນາະ. ໄອ ພີ່ນ້ອງເອີຍ. ດຽວຊິພາໄປສຸກສາລາກ່ອນເນາະ. ໂຕມັນຮ້ອນ. ໂຕມັນໜົບ. ໄປ ມັນກໍບໍ່ໄກປານໃດ. ໄປ ໄປດຽວໄປ. ໄປລູກໄປ. ມາ. ໂອ້ ກະເປົາເງິນເຂົາຊິບໍ່ເຫຼືອບໍ່ເງິນ. ພີ່ນ້ອງ ກະເປົາເງິນ. ເປົາເງິນໃຜເອົາໃຫ້ນີ້? ທາງເບົາເບີຍນີ້ແຫຼະໃຫ້. ໂອ້ຍ ເອົາໃຫ້ອີກ. ໂອ້ ເບົາເບີຍມີກະເປົາ. ນີ້ເຕັມກະເປົານີ້. ລຸກເລີຍເຂົ້າໄປ. ກໍບໍ່ໄກປານໃດພີ່ນ້ອງ ນີ້ສຸກສາລາ. ແລ້ວກໍຈະໃຫ້ໝໍເພິ່ນກວດ. ໂດຍ ສະບາຍດີ ສະບາຍດີເດີ. ພາເພິ່ນມາ ເປັນໄອ ນີ້ແຫຼະບ້ານ ຈະບອກບ້ານໄດ້ໄໝ? ນາທອງ. ນາທອງເຮົາເອງນີ້. ເປັນຫຍັງເຈົ້າເອງ? ເປັນໄອຢ່າງດຽວ. ເປັນໄອນີ້ໄຂ້. ແຕ່ນີ້ເປັນໄຂ້ ໂຕມັນຮ້ອນ ແລ້ວກໍໄອພ້ອມ. ໄອພ້ອມ. ຈັກມື້ໄຂ້ ຈັກມື້ແລ້ວ? ກິນຢາບໍ່ຢູ່ບ້ານ ຫຼືວ່າຍັງບໍ່ໄດ້ກິນຢາເລີຍ? ກິນ ກິນຢາ ມາຈັກມື້? ຈັກມື້ແລ້ວມັນເປັນ ສອງຫຼືສາມ? ຄົນນ້ອຍນີ້ເປັນຈັກມື້ແລ້ວ ຄົນນ້ອຍ? ຄົນນ້ອຍນີ້ມັນເປັນໄຂ້ເມື່ອວານນີ້. ເຈົ້າອະທິບາຍໃຫ້ໝໍຟັງ. ແຕ່ວ່າມັນໄອນະ ມັນໄອຫຼາຍວັນແລ້ວ. ໄອຫຼາຍວັນແລ້ວ. ໄອຫາຫຼາຍມື້ ແຕ່ວ່າເລີ່ມເປັນໄຂ້ສອງສາມມື້ນີ້. ເມື່ອວານນີ້. ເມື່ອວານນີ້ເນາະ. ເປັນແຮງເມື່ອວານນີ້ ຕອນຂ້ອຍໄປຊື້ອັນຢາມາໃຫ້. ເປັນຮ້ອນ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ທັກທາຍສະບາຍດີອັນພໍ່ໆແມ່ໆຢູ່ທາງເມືອງນອກເມືອງນາພີ່ນ້ອງເນາະ. ມື້ນີ້ກະອັນມາອັບເດດເຮືອນຊານຂອງອັນທາງອ້າຍແກ້ວເນາະ. ແລະຕອນນີ້ເຮົາກໍຍັງຢູ່ໃນເຮືອນອາເບີຍພີ່ນ້ອງເອີຍ ນີ້ສະຖານທີ່ຂອງບ້ານອາເບີຍກໍຕົງຂ້າມກັນເນາະ ກັບອັນອ້າຍແກ້ວ. ທາງອາເບີຍກະຊ່ວງນີ້ເພິ່ນກະອັນລ່າເລີງພີ່ນ້ອງເອີຍເນາະ ຫຼັງຈາກທີ່ວ່າມີເພື່ອນບ້ານມາຢູ່ນຳກໍຄືອ້າຍແກ້ວເນາະ ແລ້ວກໍເມຍເພິ່ນນຳແດ່ພີ່ນ້ອງເອີຍເນາະ. ແລ້ວກະອັນທາງອັນອ້າຍແກ້ວເອື້ອຍວັນ ເພິ່ນກໍຕື່ນແຕ່ເຊົ້າໆພີ່ນ້ອງເອີຍ ລຸກຂຶ້ນມາໜຶ້ງເຂົ້າໜຶ້ງນ້ຳເນາະ ຖ້າທາງທີມງານຊຸມເຮົາມາເນາະ ເພິ່ນຖ້າໄປຊື້ຜ້າແຖບ ເພິ່ນວ່າຍັງບໍ່ມີຜ້າແຖບ. ເພິ່ນກັນ ສະບາຍດີເດີ ສະບາຍດີ ນົບມືດູ. ສະບາຍດີ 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 ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ເປັນໃດ ຕື່ນແຕ່ເດິກກະບໍ່ມື້ນີ້? ໂດຍ. ມື້ຄືນນີ້ບໍ່ໄດ້ຮ້ອນບໍ່? ບໍ່ ເຢັນ. ນີ້ນອນຢູ່ໃນເປ ເຢັນ ນອນໃນເປ. ເຢັນ ເຢັນ ແຕ່ນອນຂ້າງນອກມັນເຢັນ. ມີອາກາດເຢັນນຳຄືນເນາະ. ໂດຍ ໂດຍ. ໄປຫາອ້າຍເບີຍ ໄປຫາອ້າຍເບີຍ ນີ້ ໄປຫາອ້າຍໄປ ໄປຫາອ້າຍໄປລູກໄປ. ນີ້ພີ່ນ້ອງ ທາງບ່າວເບີນກໍນອນຢູ່ພຸ້ນ. ສະບາຍດີ ອັນນິວເດີ ອັນນິວ ຊິໄດ້ພາເພິ່ນໄປຫາ ສະບາຍດີ ໝໍ. ເປັນຈັ່ງໃດອາການໄຂ້? ໄອ. ຮະ? ໄອກັບໂຕນ້ອຍນີ້ມັນ ໂຕມັນຮ້ອນ. ໂຕຮ້ອນໄອພ້ອມອັນນີ້ ໂຕນ້ອຍເປັນໄຂ້ໄອພ້ອມ. ໂດຍ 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 ມັນໄອເນາະ. ໄອພີ່ນ້ອງເອີຍ ດຽວຊິພາໄປສຸກສາລາກ່ອນເນາະ. ໂຕມັນຮ້ອນ. ໂຕມັນນົບ. ທາງອາເບີຍກະພຸ້ນພີ່ນ້ອງເອີຍ ຄືກ້ອງ. ສະບາຍດີເດີອາເບີຍເດີ. ສະບາຍດີ ສະບາຍດີ. ອັນນີ້ກໍຢາກສະບາຍດີບໍ່? ເອົາ ສະບາຍດີ. ສະບາຍດີ. ນົບ ດັງເປັນຫຍັງດັງ? ນີ້ ຄົນເປັນອັນນັ້ນນະ ຫຍອກກັນ ຫຍອກກັນແລ້ວກໍຄວາມລົງ. ອັນເວົ້າໃຫ້ຟັງດູ ອັນເປັນໄຂ້ແນວໃດແຕ່ລະຄົນ? ທາງໄອ ແຕ່ຕົວນີ້ຕົວມັນຮ້ອນ ຂີ້ມູກຍ້ອຍ ອາດິວ ມັນຍ້ອຍນະນະ. ອັນນີ້ບໍ່ມີໄຂ້ ແຕ່ວ່າມີຂີ້ມູກຍ້ອຍ. ຕົວພໍ່ເດ້ ຕົວພໍ່ນີ້ ໄອຢ່າງດຽວ. ໄອຢ່າງດຽວ. ໂດຍ. ໄອຢ່າງດຽວ. ໄອບໍ່ຈຸກທ້ອງ. ໄອຈົນຈຸກທ້ອງ. ໂດຍ. ໄອຄືເກົ່າເນາະ. ໂດຍ. ແຕ່ກາງເວັນກໍບໍ່ຄ່ອຍໄດ້ໄອນະ ຍາມກາງຄືນໄອ. ຈົນບໍ່ໄດ້ນອນ ໄອ. ນອນແບບນອນຊົ່ວໂມງໜຶ່ງ ເວລາຕື່ນຂຶ້ນມາ ເພື່ອຊິຫຼັບອີກ ໂອ້ຍ ໄອ. ໂດຍ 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 ໂດຍ. ກໍຊິໄປຫ້າມຜ່າກະຕ່າຍຊ່ອຍເພິ່ນ. ນີ້ ເພາະວ່າມັນຍັງບໍ່ທັນໄດ້ແລ້ວ. ນີ້ນະພີ່ນ້ອງ ໄອເບິດສອງເນາະ. ໂດຍ. ທາງບ່າວເບີຍເພິ່ນກໍພຸ້ນພີ່ນ້ອງເອີຍ ສົງໄສອັນມື້ນີ້ຫາຊິໄດ້ພາໄປຫາໝໍກ່ອນເນາະ ແລ້ວກະຈັ່ງຊິໄດ້ພາໄປຫາຜ່າຕັດ. ໂດຍ. ເນາະ. ໂດຍ. ຫາຜ່າຕັດເອົາ ເພາະວ່າເຮົາບໍ່ມີລົດໃຫຍ່ເນາະ ມັນກໍຄ່ອຍເຮັດຄ່ອຍເປັນຄ່ອຍໄປເນາະ. ແຕ່ຊ່າງມື້ນີ້ຊິມາຫຼືບໍ່? ຖ້າບໍ່ມາ ບໍ່ພອນຈ່າຍເງິນໄປແລ້ວບໍ່? ກໍວ່າໃຫ້ເທົ່າໃດ 300,000. 300,000 ຫຼືວ່າເພິ່ນແນວໃດບໍ່? ຖ້າເພິ່ນບໍ່ມາກໍວ່າແລ້ວແຕ່ຖາມເພິ່ນໃໝ່ເນາະ. ໂດຍ. ວ່າເພິ່ນຊິເຮັດຕໍ່ໄປບໍ່? ໄປຫາເພິ່ນໃໝ່ກໍໄດ້ດອກ. ເຈົ້າໃຫ້ເຈົ້າໄປຫາກໍໄດ້. ແລ້ວຄືເພິ່ນກໍບໍ່ມີລົດໄຖເນາະ. ແມ່ນ. ທາງບໍ່ຫຼ້າເຂົາໄປຫາເບິດທີ່ບໍ່ມີລົດໄຖພີ່ນ້ອງເອີຍ ກໍມີແຕ່ຊິຫາມາ ມັນກໍບໍ່ໄກປານໃດ ປະມານກິໂລໜຶ່ງເນາະ. ໂດຍ. ທັງໝົດຈັກແຜ່ນອະ? ຊິເອົາອີກຫົກແຜ່ນ. ບໍ່ຢາກປານໃດແຫຼະ ເຂົາວ່າເຮັດຄລິບນີ້ຈັກຊິເຮັດແນວໃດ ເວົ້າບໍ່ຄ່ອຍເກັ່ງ. ນີ້ພີ່ນ້ອງເອີຍ ທາງບ່າວເບີຍເພິ່ນກໍເຮັດຄລິບ. ຢ່າຫຍອກກັນລູກ. ເອີ ໄປໂລດ ພໍ່ເບີຍໄປ. ຢຽບໜ້ອຍໜຶ່ງກໍກອບໆແກບໆ ຫຼືຈະນອນຂາດ ຂາດແລ້ວ. ໄອກັນໝົດດູພີ່ນ້ອງເອີຍ ໄອບອກແຂກ ມີແຕ່ຄົນໄອ. ໄອ. ຮະ? ສະບາຍດີແດ່ລະ ສະບາຍດີແດ່. ທາງບ່າວເບີຍເພິ່ນກໍຖ່າຍຄລິບພີ່ນ້ອງເອີຍ. ເປັນໃດເບີຍ? ສະບາຍດີແດ່. ສະບາຍດີ ສະບາຍດີ. ເອົາ ອັນນັ້ນ ນີ້ ດຽວເຮົາຊິໄດ້ພາໄປຫາໝໍກ່ອນ. ຕຽມຕົວກັນແລ້ວບໍ່? ໂດຍ. ໄປ ຕຽມຕົວແລ້ວ ພາກັນຍ່າງກ່ອນເນາະ. ໄປ ມັນກໍບໍ່ໄກປານໃດ. ໄປ ໄປດຽວໄປ ໄປລູກໄປ. ມາ ໂອ້ ກະເປົາເງິນເຮົາຊິບໍ່ເຫຼືອບໍ່ເງິນ ພີ່ນ້ອງ ກະເປົາເງິນ ເປົາເງິນໃຜເອົາໃຫ້ນີ້? ທາງບ່າວເບີຍນີ້ແຫຼະໃຫ້. ໂອ້ຍ ເອົາໃຫ້ອີກ. ໂອ້ ບ່າວເບີຍມີກະເປົາ ນີ້ເຕັມກະເປົານີ້. ມາ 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 ນິວມາ. ໃສ່ເບິ່ງໃນຕູ້ເງິນ ເປີດເບິ່ງດູມີຈັກຊອງ. ໂອ້ ມີໃບແສນນີ້ ມາໃນລີກະເປົາບ່າວເບີຍນີ້ພີ່ນ້ອງ ໃຫ້ມື້ວານນີ້ ມື້ນີ້ໃບແສນເຂົ້າມາແລ້ວ. ໂອ້ ໄປຮັບຊົມກັນເລີຍພີ່ນ້ອງ ຮັບຊົມຢູ່ໂຮງໝໍເນາະພີ່ນ້ອງ. ບາຍບາຍ. ໄປ ໄປ ອັນນີ້ໄປກັບອ້າຍ ເມືອຂຶ້ນລົດອ້າຍ ອັນນີ້ ອັນນີ້ ໄປ. ເດີ ເອົາ ພີ່ນ້ອງເອີຍ ກໍພໍດີຊ່າງເພິ່ນກໍມາບອກວ່າ ດຽວຊິມາເຮັດເນາະ. ເຈົ້າ ເຈົ້າ ເຈົ້າ. ພໍດີທາງເຮົາກໍຊິພາເພິ່ນໄປຫາໝໍກ່ອນເດີ. ຊິມາຈັ່ງນັ້ນ ພີ່ນ້ອງເອີຍ ເພິ່ນກະອັນນ່າ ໄອແຮງເປັນໄຂ້ແຮງມື້ນີ້ເນາະ. ໂດຍ. ເລີຍຊິໃຫ້ພາໄປຫາໝໍກ່ອນພີ່ນ້ອງເອີຍ. ຄ່ອຍມາເດີຊ່າງເດີ. ດຽວຊິເອົາຜ້າແຖບມາໃຫ້. ພຸ້ນທາງບ່າວເບີຍກໍພາອັນອາດິວໄປກ່ອນເລີຍ. ໄປ. ແມງແຄງ ແມງແຄງ ແມງແຄງໃຫຍ່ເດ້. ປົ່ນແຊບ. ຫົ ວພິກດິບໃສ່. ໂດຍ ໂດຍ ໂດຍ. ໄຂ້ບໍ່? ໂດຍ ເປັນໄຂ້. ສະບາຍດີທາງບ່າວພອນ ສະບາຍດີທາງບ່າວນ້ອຍ. ເອົ້າ ໂດຍ ໂດຍ ກໍຊິພາເພິ່ນໄປຫາໝໍແຫຼະ. ພໍດີເພື່ອຊ່າງຊິມາ ເຮົາກໍພາເພິ່ນໄປຫາໝໍແລ້ວ ເຮົາຈັ່ງໄປເອົາອັນຜ້າແຖບເນາະ. ຊິພາໄປແຕ່ເຊົ້າເລີຍ ອາການບໍ່ດີ ເປັນໄຂ້ໜັກ ຕົວນ້ອຍ. ບັກນ້ອຍໆນະ. ມັນໄຂ້ໜັກແລ້ວກໍ ແຕ່ຊຸມເຈົ້າກໍແຄ່ໄອຊື່ໆບໍ່? ໄອ ແຕ່ ໄຂ້ຄໍຄືຂ້ອຍນີ້ແຫຼະເນາະ. ໄອລະຈຸກທ້ອງ. ໂດຍ ກາງຄືນໄອແຮງກວ່າກາງເວັນ ກ່ອນນັ້ນກາງຄືນມັນ ອາກາດມັນເຢັນ. ໂດຍ ບໍ່ລະຊິພາເພິ່ນໄປຕອນນີ້ບໍ່? ໂດຍ ກໍໄປນຳກັນແຫຼະ ເຈົ້າພາເພິ່ນໄປ. ຄືວ່າທາງເຈົ້າກໍເປັນໄອບໍ່? ກໍຂ້ອຍກໍມີຢາກິນຢູ່ນະ. ໂອ້ ໂອເຄ ສະນັ້ນກໍຊິພາເພິ່ນໄປ ກໍໄປນຳກັນແຫຼະເນາະ. ຕອນນີ້ ນີ້ ຄລີນິກອັນນັ້ນ ໄປອັນສຸກສາລາໃກ້ໆນີ້ເນາະ. ໂຮງໝໍນ້ອຍ. ໂອເຄ ໄປ ດຽວໃຫ້ເພິ່ນໄປກ່ອນກໍໄດ້ ດຽວຂ້ອຍຊິພາ FC ອັບເດດກະທ່ອມເພິ່ນເລັກນ້ອຍກ່ອນ. ເອົາ ໂອເຄຊະ ໄປ ຍ່າງ ຍ່າງໄປໂລດເນາະ. ຍ່າງໄປມັນໃກ້ໆ. ໂອ້ ຍ່າງໄປເນາະ. ໄອແຮງອີ່ຫຼີ. ຕົວນັ້ນຄືເອົາແຕ່ຢາໄອນັ້ນແຫຼະ. ມັນກໍບໍ່ໄກປານໃດພີ່ນ້ອງເອີຍ. ກໍບໍ່ໄກປານໃດພີ່ນ້ອງ ນີ້ ສຸກສາລາ ທາງບ່າວອາເບີຍກັບອັນຍ່າງໄປກ່ອນເລີຍ. ກໍເປັນ ເນາະພີ່ນ້ອງ ຕອນນີ້ກໍທາງ ໂດຍ ແກ້ວກັບເອື້ອຍເພິ່ນໄດ້ຍ່າງອອກໄປເນາະ ປະມານເນາະ ຄວາມຫ່າງກໍປະມານແຕ່ລະຫຼັກໜຶ່ງເນາະ ກິໂລໜຶ່ງເນາະ ບໍ່ລາວເນາະ. ໂອ້ ໃສ ຢູ່ໃສ ຢູ່ນີ້ບໍ່? ໂດຍ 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 ກໍບໍ່ໄກປານໃດເນາະ ໄກປານໃດເນາະ. ເມື່ອຍເຕີບ. ອອກກຳລັງກາຍພີ່ນ້ອງເອີຍ. ເມື່ອຍເບິດ. ນີ້ພີ່ນ້ອງເອີຍ ບໍ່ໄດ້ຂີ່ລົດມາພີ່ນ້ອງເອີຍເນາະ ຂີ່ເກີບ. ໂອ້ ພີ່ນ້ອງເອີຍ ໃກ້ຊິຮອດແລ້ວລະ ແຕ່ວ່າອັນໃນສ່ວນຂອງອັນຄ່າໃຊ້ຈ່າຍກະເປັນອັນເງິນທາງແມ່ຕູ້ອີກແລ້ວເນາະ ທີ່ຝາກນຳບ່າວຫຼ້າໄວ້ພີ່ນ້ອງເອີຍເນາະ. ເພິ່ນກະຝາກໄວ້ໃນຍາມຈຳເປັນເພິ່ນວ່າ. ໂອ້ ບໍ່ນ້ອຍ ຈ່າຍທາງແມ່ຕູ້ເພິ່ນບໍ່? ໂດຍ ແມ່ຕູ້ທາງ USA ບໍ່ ບ່າວຫຼ້າ? ແມ່ນ ແມ່ຕູ້ທາງ USA. ໂອ້ໂຫ ໂດຍ ເພິ່ນກໍບອກວ່າ ໃຫ້ພາທາງຄອບຄົວອ້າຍແກ້ວໄປຫາໝໍເພິ່ນວ່າ. ໂອ້ ເນາະ ຄ່າໃຊ້ຈ່າຍກໍເພິ່ນຝາກມາໄວ້ອັນນຳບ່າວຫຼ້າແຕ່ດົນແລ້ວຫັ້ນນະ. ເຮົາກໍຈະໄດ້ໃຊ້ເງິນເພິ່ນ ໂດຍ ອັນພາທາງອັນຄອບຄົວອ້າຍແກ້ວນີ້ໄປຫາໝໍເນາະ. ກໍຕ້ອງຂອບບຸນຂອບຄຸນມາຍັງແມ່ຕູ້ USA ພີ່ນ້ອງເອີຍເນາະ ທີ່ວ່າຊ່ວຍເຫຼືອທາງອັນຄອບຄົວທາງອັນອ້າຍແກ້ວເນາະ ໃຫ້ມີເງິນ ຫຼືວ່າຄ່າໃຊ້ຈ່າຍໃນການຮັກສາເນາະ. ກໍຖືວ່າມື້ນີ້ຄົງສຸໃຊ້ຍ່າງອ້ອມເນາະພີ່ນ້ອງ. ອັນນີ້ກໍເປັນອັນສຸກສາລານີ້. ໃຊ້ທາງເຂົ້າບໍ່ລະ? ຫຶ? ທາງເຂົ້າຢູ່ເຈ້ໄດ້ນີ້. ນີ້ໆໆ ໜ້າຈະເປັນທາງນີ້ບໍ່? ແມ່ນ ເພິ່ນເຮັດປະຕູໃໝ່ບໍ່ ຫຼືແນວໃດນີ້? ເຮັດຮົ້ວໃໝ່ພີ່ນ້ອງເອີຍ. ກໍບໍ່ໄກກັນປານໃດ ອັນບໍ່ນ້ອຍ. ປະມານ 700-800 ແມັດ. 700-800 ແມັດ ມັນກໍບໍ່ໄກກັນນີ້ ສຸກສາລາພີ່ນ້ອງເອີຍ. ກໍມາຮອດແລ້ວ. ໂອ້ຍ ພຸ້ນໆ ປະຕູເຂົ້າ ສົງໄສຢູ່. ແມ່ນອີ່ຫຼີ ມັນມີເຂົ້າທະລຸພຸ້ນ ສອງຝັ່ງທາງເນາະ. ນີ້ກໍສຸກສາລາພີ່ນ້ອງເອີຍ. ແຕ່ບໍ່ຮູ້ວ່າເພິ່ນຊິເອົາສຳມະໂນຄົວບໍ່ເນາະ ຫຼືໃດ. ຍັງບໍ່ໄດ້ຖາມຄອບຄົວນີ້ ບໍ່ໜ້າຊິມີສຳມະໂນຄົວເນາະ. ຫຼືວ່າແນວໃດ? ບໍ່ມີດອກ ເພາະວ່າບໍ່ແມ່ນໂຮງໝໍໃຫຍ່ເນາະ. ຖ້າໄປໂຮງໝໍໃຫຍ່ຄົນເຈັບນະ. ແມ່ນ ເພິ່ນຕື່ນງູ. ໂອ້ຍ ຢ່າໄປຕື່ນກັນຕອນນີ້ໄດ້. ສະບາຍດີ. ອໍ ເດີ. ນີ້ນ້ອງ. ເດ້. ນີ້ມານັ່ງພີ້ ນີ້ມານັ່ງນຳ. ນັ່ງລົງ ນັ່ງລົງ. ເຮົາກໍເດີນທາງມາຮອດແລ້ວພີ່ນ້ອງເອີຍ ແລ້ວເຮົາກໍຊິສອບຖາມໝໍເພິ່ນເບິ່ງ. ຕ້ອງໄດ້ໃສ່ ຕ້ອງພັກໄວ້ ບໍ່ເປັນຫຍັງດອກ ເດັກນ້ອຍເຂົາກໍຢູ່ສະບາຍ ແຕ່ມີແຕ່ເຮົາມາໃສ່ແລ້ວມັນຊິບໍ່ໄດ້ເສຍແຂນຂາເຮົາ. ເນາະ ກະບອກອາການເພິ່ນເດີ ວ່າເຈົ້າເປັນແນວໃດ. ຫຼັງຈາກມາຮອດສຸກສາລາເນາະພີ່ນ້ອງເນາະ ກະຄົນກະບໍ່ຄ່ອຍມີນະ ໃນຊ່ວງນີ້ ເພາະວ່າມັນຈະມີເປັນບາງຊ່ວງເນາະ ວ່ານ້ອຍເນາະ ບາງຊ່ວງກະມີຄົນ ບາງຊ່ວງກະບໍ່ມີຄົນພີ່ນ້ອງເອີຍ. ແຕ່ວ່າທາງຊຸມເພິ່ນນີ້ຢູ່ໃກ້ອັນສຸກສາລາພໍດີເລີຍ ກະຖືວ່າໂຊກດີເນາະ. ແມ່ນໆໆ. ກະເປັນຫຍັງມາກະຍັງຢູ່ໃກ້ໆນີ້ເນາະ ກະຖືວ່າ ນີ້ແຫຼະເນາະ ສາເຫດທີ່ດີທາງ FC ຜູ້ໃຫຍ່ໃຈດີທີ່ວ່າເພິ່ນຢາກໃຫ້ເຂົ້າມາຢູ່ໃນຈຸດສຸມ. ໂດຍ ໂດຍ ແມ່ນແຫຼະ ແມ່ນແຫຼະ. ຄືນີ້ແຫຼະ ທາງອ້າຍເພິ່ນຢູ່ສະດວກ ໄປມາສະດວກ ມາສະດວກ ຄືນີ້ແຫຼະ ບໍ່ພໍກິໂລຊ້ຳເນາະ. ຍ່າງມາກໍຮອດແປັບດຽວ ຖ້າວ່າຊິຍ່າງມາແຕ່ເຮືອນເພິ່ນຢູ່ປະເຕີ ບອກໂລດ ມື້ອື່ນເຊົ້າຮອດ. ແຕ່ວ່າຍ່າງມັນໂຫດນ້ອຍແກ້ວເນາະ. ມັນໄກເດ້ ເຫັນໄໝ? ແມ່ນ ເນາະ ລົດຈັກກໍຍາມຝົນນີ້ ໂອ້ ໄປບໍ່ໄດ້ ຄາ ໄປສຸກຢູ່ ໂອ້. ເພິ່ນທາງນັ້ນກໍພາລູກມາຫາໝໍຄືກັນ. ສະບາຍ. ນີ້ ຊ່ວງນີ້ກໍສົງໄສເດັກເປັນໄຂ້ຫຼາຍຢູ່ພີ່ນ້ອງ ເພິ່ນກໍພາລູກເພິ່ນມາ ແຕ່ອັນນີ້ກໍເປັນໄຂ້. ສັກຢາບໍ່? ສັກຢາ. ສັກຢາ. ອັນໃດເພາະວ່າຢ້ານອັກເສບປອດ ເພິ່ນເບິ່ງຢູ່ນີ້ມັນຮ້ອນ. ອັກເສບປອດ ປອດອັກເສບ. ນັ້ນລະ. ອັນເດ ໝໍເວີຍກໍພາມາແລ້ວເນາະ. ສົງໄສເປັນຢູທູບເບີ ຢູທູບເບີອາເບີຍ ນີ້. ລະຫວ່າງລໍພີ່ນ້ອງເອີຍ ຕ້ອງລໍແພດເພິ່ນສັກຄູ່ໜຶ່ງ ເພິ່ນວ່າ ເພິ່ນກຳລັງແຈກຈ່າຍຢາໃຫ້ທາງຄົນໄຂ້ທາງນັ້ນເນາະພີ່ນ້ອງ. ແລ້ວກໍຈະໃຫ້ໝໍເພິ່ນກວດ. ແປດກໍຊິອອກຍາມແລ້ວເວີຍ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີເດີ. ພາຊຸມເພິ່ນມາ ເປັນໄອ ນີ້ແຫຼະບ້ານ ຈະບອກບ້ານໄດ້ໄໝ? ນາທອງ. ນາທອງເຮົາເອງນີ້. ເປັນຫຍັງເຈົ້າເອງ? ເປັນໄອຢ່າງດຽວ. ເປັນໄອ ມີໄຂ້. ກະນີ້ເປັນໄຂ້ ຕົວມັນຮ້ອນ ແລ້ວກະໄອພໍ. ໄອພໍ. ຈັກມື້ໄອ? ຈັກມື້ແລ້ວ? ກິນຢາບໍ່ຢູ່ບ້ານ ຫຼືວ່າຍັງບໍ່ໄດ້ກິນຢາເລີຍ? ກິນ. ກິນຢາ. ກິນຢາ ມັນຈັກມື້? ຈັກມື້ແລ້ວມັນເປັນ ສອງຫຼືສາມ. ຄົນນ້ອຍນີ້ເປັນຈັກມື້ແລ້ວ ຄົນນ້ອຍ? ຄົນນ້ອຍມັນເປັນໄຂ້ເມື່ອວານນີ້. ເຈົ້າອະທິບາຍໃຫ້ໝໍຟັງ. ແຕ່ວ່າມັນໄອນະ ມັນໄອຫຼາຍວັນແລ້ວ. ໄອຫຼາຍວັນແລ້ວ. ໄອຫາຫຼາຍມື້ ແຕ່ວ່າເລີ່ມເປັນໄຂ້ສອງສາມມື້ນີ້ ມື້ວານນີ້ ມື້ວານນີ້ເນາະ ເປັນແຮງມື້ວານນີ້ ຕອນຂ້ອຍໄປຊື້ອັນຢາມາໃຫ້ ເປັນຮອດ ໄປກວດກັນເນາະ ໃຫ້ທາງອັນແພດໝໍເພິ່ນກວດກ່ອນພີ່ນ້ອງເອີຍ. ແກ້ວ ຊື່ພໍ່ຊື່ແກ້ວ. ຊື່ແກ້ວ ອາຍຸຈັກປີ? 32. 32 ປີ. ໄອກໍຄືຊິຕິດນຳກັນ. ໄອຂະໜາດພີ່ນ້ອງເອີຍ. ທາງພໍ່ທາງແມ່ນີ້ດີໄປແລ້ວບໍ່? ເຫຼືອແຕ່ໄອເນາະ. ອັນໂຕອາການໄອນີ້ເປັນຈັກມື້ໂຕນີ້? ໄດ້ບໍ່ເດືອນໜຶ່ງ? ເກືອບພຸ້ນແຫຼະເນາະ. ຄືຊິເກືອບເດືອນ. ເກືອບເດືອນໜຶ່ງ ເກືອບເດືອນໜຶ່ງ. ໄອຫາຍຍາກ. ມີຂີ້ກະເທີບໍ່ເວລາໄອ? ມີ ມີຂີ້ກະເທີບໍ່? ມີ. ມີອອກຂຽວບໍ່ ຫຼືວ່າລັກສະນະແບບໃສ? ຂຽວນັ້ນແຫຼະ. ມັນ ເພາະວ່າອັນນັ້ນລະຊິເອົາກ້ອງອັນນັ້ນເດີ ເອົາກ້ອງແລ ເອົາກ້ອງໃຫ້ເຈົ້າ ບັດເມືອບ້ານແລ້ວລະຕື່ນເຊົ້າມາເນາະ ໃນ 3 ໂມງເຊົ້າ ຫຼືວ່າ 4 ໂມງເຊົ້າ ເວລາເຈົ້າໄອ ໄອຄັ້ງທຳອິດ ຫຼືຄັ້ງທີສອງນັ້ນເນາະ ໂອ້ ໄອອອກມາຄັ້ງທຳອິດ ຫຼືຄັ້ງສຸດທ້າຍ ແລະໃຫ້ເຈົ້າຖ່າຍໃສ່ກະປ໋ອງ ແລະໃຫ້ມາສົ່ງໂຮງໝໍ ໃຫ້ເຂົາຊິເກັບຕົວຢ່າງໄປກວດເດີ. ໂອ້ ເພິ່ນຊິເອົາຕົວຢ່າງໄປກວດ ວ່າໄອສາເຫດອີ່ຫຍັງຫັ້ນນະ ໄອຫຼາຍມື້ແລ້ວເນາະ. ແມ່ນ. ກໍດີຄືກັນເດ້ ເພິ່ນກວດໃຫ້ມັນຊິຊັດເຈນເລີຍເນາະ. ແມ່ນ. ກວດໂລກພີ່ນ້ອງເອີຍ ກວດຈະໄດ້ຮູ້ເຊື້ອ ໂລກຫຍັງເນາະ. ນີ້ ຖ້າເປັນວັນນະໂລກນີ້ ໂອ້ຍ ຊຸມເຮົາມີສ່ວນກ່ຽວຕົວນີ້. ໂອ້ ວັນນະໂລກ ຢາກເປັນວັນລະສາມໂລກ ເປັນລະສາມໂລກເນາະ. ໂອ້ຍ ຢູ່ບໍ່ໄດ້ຄັກພີ່ນ້ອງເອີຍ. ອັນຕະລາຍເດ້ນີ້ ເຮົາມາຄຸກຄີນຳເພິ່ນເນາະພີ່ນ້ອງ. ກໍດີແຫຼະ ໃຫ້ເພິ່ນກວດຈະໄດ້ຮູ້ວ່າເປັນໄອຊະນິດໃດພີ່ນ້ອງເອີຍ. ຜົນກວດອອກມາ ໂອ້ ເປັນຊອມບີ້. ນີ້ເນາະພີ່ນ້ອງ. ແລ້ວເພິ່ນຊິເອົາອັນກ່ອງນ້ອຍໆໃຫ້ເຈົ້າເດີ. ແຕ່ກໍຈຳເພິ່ນເວົ້າວ່າຕື່ນເຊົ້າໆມາກໍຕອນໄອແລ້ວກໍຂາກທຸຍໃສ່ອັນນັ້ນເນາະ. ຂໍໂທດຂໍອະໄພນຳພີ່ນ້ອງເອີຍ. ສ່ວນຫຼາຍຕອນເຊົ້າເຮົາຈະເອົາຂໍ້ມູນໃສ່ໄວ້ໃນກ່ອງ. ຈັ່ງມາໃຫ້ເພິ່ນໃໝ່ ຕວດໃໝ່ອີກທີໜຶ່ງ. ແຕ່ເຈົ້າຕ້ອງ ອັນນີ້ເດ້ ເຈົ້າກໍຕ້ອງບອກວ່າເປັນທາງຄອບຄົວແມ່ນບໍ່? ເຈົ້າກໍເປັນໄຂ້ຄືກັນບໍ່? ເຈົ້າກໍບອກໃຫ້ລູກກໍເປັນໄຂ້ນຳ ເຈົ້າກໍໄປຈົດຂໍ້ມູນນະ. ເອົາ ໄປບອກເພິ່ນໄປພຸ້ນ. ອັນນີ້ຄືເປັນໄຂ້ມື້ວານນີ້ ຕົວມັນຮ້ອນ. ໄປ. ອໍ ນີ້ ຊື່ລູກ ອໍ ນິວ. ປີ 3 ເດືອນ. ປີ 3 ເດືອນເນາະ. ປີ 3 ເດືອນ ຄືເປັນໄຂ້ອັນເບິດພໍ່ເບິດແມ່ເບິດລູກນະ. ຢາກກິນລູກ ກິນໄດ້ ໄດ້ນີ້ ກິນໄດ້ ກິນ. ບໍ່ກິນກໍຢາກ ເພາະວ່າມັນຢູ່ໃນນີ້. ຊິໄດ້ນັດເພິ່ນມາໃໝ່ເດີຊະ ເພິ່ນເກັບ ຍັງອັນນັ້ນເດີ ກະປ໋ອງອັນນັ້ນຍັງ. ກ່ອງຍັງບໍ່ມາເນາະ. ຢູ່ໃສ? ໂດຍ ແຕ່ວ່າຊິໃຫ້ກິນຢາປະຄັບປະຄອງໄປກ່ອນ. ໂຕເຮົາປົວໄຂ້ນີ້ ແຕ່ວ່າໂຕໄອນີ້ຫັ້ນ ເຮົາຕ້ອງໄດ້ກວດຕົງນັ້ນກ່ອນ. ແຕ່ວ່າເຮົາກໍວາງຢາໃຫ້ຄືກັນມື້ນີ້ເດີ. ໂດຍ ໂດຍ ໂດຍ. ແຕ່ອັນນີ້ບອກອາການເພິ່ນນຳ. ຊື່ແມ່ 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 ຊື່ວັນ ຊື່ວັນ ອາຍຸຈັກປີ? 30. 30 ບໍ່? ລູກຈັກຄົນແມ່ວ່າ 30? ຮະ? ຈັກຄົນເລີຍ? ລູກສອງຄົນ. ລູກສອງຄົນ. ໂອ້ ອັນນີ້ຜູ້ນ້ອຍບໍ່? ໂດຍ. ຜູ້ກົກນີ້ໃຜ? ໄປວັນກີ້ ໄປວັນກີ້ນີ້ ຜູ້ນ້ອຍນະ. ທາງໝໍເພິ່ນຈົດບັນທຶກໄວ້ ແລ້ວກະມື້ໜ້າ ມື້ໃນວັນທີ 1 ທີ 2. ເອົາຢາກິນໄປກ່ອນເດີ ແລ້ວຊັກໃຫ້ເຮົາຊິບໍ່ໄດ້ຊັກ ເພາະວ່າເຮົາຕ້ອງໄດ້ຕິດຕາມກ່ອນວ່າມັນລົງບໍ່ ຫຼືຈັ່ງໃດ. ເອີ ເພິ່ນຊິຕິດຕາມຕາມ ຟັງອາການກ່ອນເພິ່ນວ່າ. ການຕວດຫັ້ນແຫຼະ ຕວດວ່າເປັນຫຍັງ ເປັນຫຍັງ ຈັ່ງຄ່ອຍຊັກຢາ. ແຕ່ໝໍເພິ່ນຊິຈ່າຍຢາໄປໃຫ້ກິນກ່ອນເນາະ. ບໍ່ໄດ້ນະ. ໂອ້ຍ ເກີດເປັນຊອມບີ້ມາຈະໄດ້ ໝໍກໍຍິງຄົນຄືກັນນະ. ເອີ ແມ່ນ ສັກຫົວຕົວ. ເອົາເຜົາສັກແຫຼະ ເຜົາໄປອັນ ເອົາຜ້າແຖບເນາະ ເຮັດເຮືອນໃຫ້ມັນແລ້ວ. ສັກໃຫ້ໄດ້ບໍ່ ເພິ່ນເນາະ ຄືເຮົາຢູ່ບ້ານນະ. ເອີ ເພິ່ນກໍບໍ່ສັກໃຫ້ເຮົາຄືກັນ. ອັນນີ້ຄືກັນ ເພິ່ນຍັງບໍ່ຮູ້ໂລກຊັດເຈນເດ້. ບໍ່ ມັນຕ້ອງເອົາອັນ ກ່ອງຕວດ ແລ້ວກໍຈັ່ງໄປຕວດ ສົ່ງໄປເມືອງອີກທີໜຶ່ງພຸ້ນອີກ. ເພາະນີ້ເຮົາຢູ່ໃນໂຮງໝໍນ້ອຍເນາະ. ແມ່ນ ໆ ເພາະວ່າເຄື່ອງມືມັນກໍ ເພິ່ນບໍ່ໄດ້ເອົາໄວ້ຢູ່ນີ້ດອກ ເຄື່ອງມືສ່ວນຫຼາຍເພິ່ນກໍເອົາໄວ້ຢູ່ພຸ້ນ ຕົວໂຮງໝໍໃຫຍ່ພຸ້ນແຫຼະ. ໂດຍ. ນີ້ພີ່ນ້ອງ ຖືວ່າກິນຢາຕາມອາການກ່ອນພີ່ນ້ອງເອີຍ ແຕ່ວ່າທາງໝໍເພິ່ນກໍຊິໄດ້ຕວດອັນເສມຫະອີ່ຫຍັງຫັ້ນແຫຼະ ນ້ຳມູກນ້ຳລາຍເຮົາພີ່ນ້ອງເອີຍ. ເພິ່ນຈະຈັດໃຫ້ທາງຄອບຄົວເລີຍ. ເຂົາຊິຫົວຂາວເກຍແລ້ວ. ອ່ະ ພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ຈ່າຍເງິນກ່ອນພີ່ນ້ອງ ຍັງບໍ່ຮູ້ວ່າເທົ່າໃດ ດຽວຈະເຂົ້າໄປຈ່າຍຢູ່. ຢ່າກິນນະລູກ ມັນກັດປາກ. ບໍ່ໃຫ້ກິນຢ່າງດຽວ. ອະຍ່ອຍໄໝ? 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 ອະລ່ອຍໄໝ? ເອົາໄປຮັບຢາເລີຍ. ໄປຮັບຢາໄປ. ອ່ະ ຕອນນີ້ກໍທາງແພດເພິ່ນໄປໃຫ້ຮັບຢາແລ້ວພີ່ນ້ອງເນາະ. ຄັນບໍ່ມີແຫຼະ ເຮົາຊິໄດ້ເກັບເງິນເດີ. ເທົ່າໃດ? ຕົວນີ້ລວມຄ່າຢາກ່ອນ ແຕ່ວ່າຄັນມີສຳມະໂນນີ້ກະເຮົາຊິເຮັດນະໂຍບາຍເຮົາຄືກັນ. ເພິ່ນບໍ່ມີສຳມະໂນຄົວພີ່ນ້ອງ. ຢາກໃຫ້ເພິ່ນມີສຳມະໂນຄົວ. ແມ່ນ. ຈັ່ງຊີ້ແຫຼະ ອັນເອື້ອຍກໍຄືເພິ່ນຂຶ້ນມາແຕ່ໄທໃໝ່ໆເດ້. ເພິ່ນແບບວ່າເພິ່ນບໍ່ມີສຳມະໂນ. ເພິ່ນໄປແຕ່ຍັງນ້ອຍ ແຕ່ຍັງນ້ອຍພຸ້ນເດ້. ພໍ່ແມ່ກໍເສຍເບິດຫັ້ນນະ. ເສຍເບິດ ແລ້ວກະເພິ່ນຖືກ ເພິ່ນວ່າເພິ່ນຖືກ ຖືກຫຼອກໄປ ຫຼອກ ຖືກຄົນຫຼອກໄປຂາຍ. ໂດຍ ແມ່ນ ໆ ແລະເພິ່ນໄປຕັ້ງແຕ່ນ້ອຍ ເພິ່ນຖືກຄົນຫຼອກໄປຂາຍ ແລ້ວເພິ່ນມາ ອອກມາແລ້ວບໍ່ມີເຮືອນບໍ່ມີຊານ ແລ້ວທາງເຮົາກໍເລີຍມີເຂົ້າມາຊ່ວຍເຫຼືອຊີ້ນະ. ເປັນເທົ່າໃດເນາະ? ກໍຄືທາງອ້າຍເພິ່ນກະບໍ່ມີສຳມະໂນຄົວເນາະ ບໍ່ນ້ອຍເນາະ. ໂດຍ ແມ່ນ. ປົກກະຕິອັນທາງນະໂຍບາຍຂອງໂຮງໝໍເພິ່ນກະ ຖ້າມີສຳມະໂນຄົວ ເພິ່ນກະຊິບໍ່ໄດ້ໃຫ້ຈ່າຍຢາເລີຍນະເນາະ. ໂດຍ ແຕ່ຄືທາງອ້າຍເພິ່ນບໍ່ມີເນາະ ມາແຕ່ໄທໃໝ່ໆ ໝໍຢູ່ແນວໃດ? ຄືຊຸມເຈົ້ານີ້ບໍ່ມີເລີຍເນາະ ເຮົາກໍເລີຍລືມຖາມເລີຍໃນຊ່ວງນີ້ເນາະ. ບໍ່ມີ ບໍ່ມີເລີຍ. ກໍແລ້ວຊິກໍຕ້ອງດຳເນີນເລື່ອງສຳມະໂນຄົວທາງນາຍບ້ານເຈົ້າເດີ ໃຫ້ເພິ່ນເຮັດຫຍັງໃຫ້ເນາະ. ມີແຕ່ວ່າໜ່ວຍນີ້ຢູ່ໜ່ວຍໃດເນາະ? ໜ່ວຍ ເຈົ້າຢູ່ໜ່ວຍໃດ? ໜ່ວຍເຈົ້າຮູ້ບໍ່ວ່າໜ່ວຍຕົວເອງ ເຈົ້າຢູ່ໜ່ວຍ 4 ຫຼືໜ່ວຍ 2? ໜ່ວຍຫຍັງ? ເຄີຍຈຳໄດ້ບໍ່? ຈຳບໍ່ໄດ້ ບໍ່ຖາມເຂົານະ. ແຕ່ວ່າເດີ ເຮົາຊິເວົ້າແນວນີ້ຊະ. ໂດຍ ເຮົາກໍຊິໄດ້ເກັບເອົາແຕ່ໜ້ອຍໜຶ່ງເດີ ເອົາແຕ່ ໂດຍ ເງິນສົມທົບ ແຕ່ວ່າໂຕນີ້ເຮົາກໍຊິເຮັດນະໂຍບາຍ. ໂດຍ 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 ແຕ່ວ່າຢາກໃຫ້ເຈົ້າບອກໜ່ວຍວ່າຢູ່ໜ່ວຍໃດ ໜ່ວຍ 4 150,000 ໄປເອົາເດີ ເຮົາກໍນະໂຍບາຍສຸດແລ້ວ ເພາະວ່າ 150,000 ເພາະວ່າເຮົາບໍ່ໄດ້ສຳມະໂນໃຫ້ກິນ ບວງໜຶ່ງ ອັນນີ້ບວງໜຶ່ງ. ໂດຍ ຕົວນີ້ປາລານອີກສອງບວງ. ໂດຍ ເຊົ້າ ທ່ຽງ ແລງ ສາມເວລາ ຕົວນີ້ ສາມເວລາ ເຊົ້າ ທ່ຽງ ແລງ. ແມ່ນ ຕົວນີ້ຄົນນ້ອຍ ອັນນີ້ຄົນໃຫຍ່ ຄົນໃຫຍ່ນີ້ກິນຢ່າງລະສອງເມັດ ຕົວນີ້ສອງເມັດ. ໂດຍ ເຊົ້າ ທ່ຽງ ແລງ. ໂດຍ ຕົວນີ້ກໍສອງເມັດ ເຊົ້າ ທ່ຽງ ແລງ. ໂດຍ ຕົວນີ້ເມັດໜຶ່ງ ເຊົ້າ ແລງ. ໂດຍ ແຕ່ວ່າເຈົ້າກິນຢາໝົດຕົວນີ້ ເຈົ້າກັບມາໂຮງໝໍ. ໂດຍ ເຈົ້າມາເອົາກັບ ແລ້ວໃຫ້ເມືອອັນເອົາທີ່ກະເທີໃສ່ກ່ອນ. ໂດຍ ແລ້ວມາສົ່ງ. ຖ້າມັນບໍ່ດີຂຶ້ນນະ ຖ້າມັນດີຂຶ້ນກໍຕ້ອງມາບອກເພິ່ນອີກນະ. ຕົວນີ້ຂອງເມຍເຈົ້າເດີ. ຕົວນີ້ຂອງເຈົ້າ ນີ້ຂອງລູກ ຂອງລູກເຈົ້າ ຂອງນ້ອຍ. ເບິ່ງກໍເດີ ຢ່າມັນຫຼົງ. ໄປລູກໄປ ໄປລູກໄປ. ເອົາເນາະ ທາງບ່າວຫຼ້າກໍຈະໄດ້ຈ່າຍເນາະ ອັນນີ້ກໍເປັນຈຳນວນເງິນຢູ່ ອັນ 150,000 ກີບ ປົກກະຕິທາງອັນ ໂດຍປົກກະຕິກໍ 230,000. ໂດຍ 230,000 ເນາະ ເພາະວ່າທາງອັນ ໂຮງໝໍເພິ່ນກະ ແມ່ນ ຖ້າເຮົາບໍ່ມີສຳມະໂນຄົວນີ້ ມັນກະຊິເກັບເງິນຕາມອັນ ຕາມລະບຽບ ຕາມລະບຽບເພິ່ນ ພີ່ນ້ອງເອີຍເນາະ ກໍເພາະວ່າຖ້າເຮົາໃຊ້ອັນສຳມະໂນຄົວ ເຮົາຊິມີສິດໃນການຮັກສາ ລາຄາມັນກະຊິຖືກລົງ ຄືວ່າກໍບໍ່ຮອດແສນ ພີ່ນ້ອງເອີຍ ແຕ່ກະຢ່າມັນ ເພາະວ່າເພິ່ນບໍ່ມີສຳມະໂນຄົວເນາະ ກໍແມ່ນຄວາມທ່ານແພດ ອັນນາຍໝໍເພິ່ນຫັ້ນແຫຼະເນາະ. ເອົາ ຂອບໃຈເດີ ໂດຍ ຂອບໃຈ ຂອບໃຈຫຼາຍໆເດີ ຂອບໃຈຄືກັນ ໂດຍ ໂດຍ ຂອບໃຈ ຂອບໃຈ ໂດຍ ອ່ະ ສະບາຍດີ ເມືອກ່ອນ ກັບກ່ອນ ພີ່ນ້ອງເອີຍ ບາດນີ້ເນາະ ໄປ. ເອົາ ບາດນີ້ກໍຊິໄດ້ເດີນທາງກັບກ່ອນ ພີ່ນ້ອງເອີຍ. ເອົາ ອອກກຳລັງກາຍຄືເກົ່າຄືເດີມເນາະ. ຈຳໄດ້ບໍ່? ມື້ເພິ່ນນັດໝາຍ ມື້ນັດໝາຍ ລະວັງມັນຫຼົງກັນເດີ ເບິ່ງດູພີ່ນ້ອງ ຢ່າ ເມຍຖືຕ່າງຫາກ ໃຊ້ຂອງເມຍກັບເມຍຖື ເມຍຖືເລີຍ ໃຊ້ຂອງຜົວ ແລ້ວກະຂອງລູກ ຂອງລູກ ທັງສອງຄົນເລີຍເດີ. ເພາະວ່າລູກມັນຕ່າງກັນເນາະ. ໄປ ພີ່ນ້ອງເອີຍ ກະຖືວ່າ ໄປພຸ້ນບໍ່? ບໍ່ ເຮົາເມືອມ້ຽນຢົງມ້ຽນຢາຈັ່ງໄປ ໄປ. ອັນປົກກະຕິນີ້ມັນ ຖ້າເຮົາໃຊ້ສຳມະໂນຄົວແລ້ວມັນກະຊິລາຄາຖືກ ແຕ່ປົກກະຕິກະໃຊ້ສິດຟຣີເນາະ. ແມ່ນໆໆ ຖ້າມີສຳມະໂນຄົວໄປຜ່າຕົງຜ່າຕັດແຕ່ກ່ອນ ເພິ່ນກະນະໂຍບາຍເນາະ. ແມ່ນໆໆ ແຕ່ວ່າມື້ນີ້ຊຸມເພິ່ນກະບໍ່ມີອີຫຍັງເລີຍນະ ມາຢັ້ງຢືນ ເພິ່ນເປັນຄົນຕົກຫຼົ່ນ ແລ້ວກະຫຼາຍຢ່າງຫຼາຍສິ່ງຫຼາຍແນວ ແລ້ວກະ ແມ່ນ ເພິ່ນກະນະໂຍບາຍໃຫ້ ແມ່ນ ແຕ່ເພິ່ນກະ ປົກກະຕິຫາເພິ່ນວ່າ ຖ້າບໍ່ມີອັນສຳມະໂນຄົວນີ້ມັນ 230,000 ເນາະ ແຕ່ຕອນນີ້ເຮົາກໍເລີຍບອກເພິ່ນວ່າ ເພິ່ນວ່າກະນະໂຍບາຍໃຫ້ເຄິ່ງຄ່າ ເພາະວ່າເພິ່ນກໍຮູ້ຢູ່ວ່າຖ້າບອກວ່າບ້ານນາ ບ້ານອັນນີ້ ບໍລິເວນເຂດນີ້ເນາະ. ແມ່ນໆໆ ເພິ່ນກໍຄົນນາທອງຫຍັງນີ້ແຫຼະເພິ່ນວ່າ ແຕ່ວ່າເພິ່ນກໍຊິໃຫ້ໄປດຳເນີນສຳມະໂນຄົວແຫຼະເນາະ. ແມ່ນໆໆ ມັນຊິອັນດີກວ່ານະ ຄ່າໃຊ້ຈ່າຍມັນກໍຊິຫຼຸດລົງ ແຕ່ວ່າຄ່າໃຊ້ຈ່າຍໃນມື້ນີ້ກໍຕ້ອງຂອບບຸນຂອບຄຸນທາງອັນແມ່ຕູ້ USA ເນາະ ຜູ້ທີ່ວ່າເພິ່ນສະໜັບສະໜູນ ແລ້ວກະໃຫ້ການອັນອຸປະຖຳ ໃນການຮັກສາປິ່ນປົວໃນຄັ້ງນີ້ເນາະ ຫຼືວ່າທີ່ຜ່ານມາກະແມ່ຕູ້ເພິ່ນກະໄດ້ຈ່າຍຄ່າການຮັກສາໃຫ້ທາງຄອບຄົວນີ້ສອງຄັ້ງແລ້ວເນາະ ພີ່ນ້ອງເນາະ. ກະຫຼາຍໆຢ່າງເນາະ ເພິ່ນຊື້ທັງເສື້ອຜ້າ ແລ້ວກະເຂົ້າຂອງໃນເຄື່ອງໃຊ້ ແມ່ນ ຫຼາຍໆຢ່າງພີ່ນ້ອງ ເພາະວ່າທາງແມ່ຕູ້ເພິ່ນກະອັນເຫັນວ່າທາງຄອບຄົວອ້າຍແກ້ວນີ້ລຳບາກຫຼາຍບໍ່ນ້ອຍ. ແມ່ນໆໆ ນັບຕັ້ງແຕ່ອັນ ຊົງເສື້ອທີ່ເພິ່ນໃສ່ຫັ້ນເດ້ ແມ່ນເບິດເລີຍ ທາງຄອບຄົວນີ້ ບໍ່ຫຼ້າກໍໄປຊື້ມາໃຫ້ແລ້ວ ໃນບັນເທົາທຸກເບື້ອງຕົ້ນເນາະ. ແມ່ນ ກໍຖືວ່າຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍ ທາງແມ່ຕູ້ USA ກໍຂໍໃຫ້ເພິ່ນຈົ່ງແຕ່ມີແຕ່ຄວາມສຸກຄວາມຈະເລີນເດີ. ເອົາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ. ລູກກໍໄດ້ທຳຕາມອັນທີ່ແມ່ບອກແລ້ວວ່າ ເວລາອັນສຸກເສີນເນາະ ເວລາອັນບໍ່ສະບາຍຄືຊີ້ແຫຼະ ກໍໃຫ້ເຈົ້າເອົາເງິນເຫຼົ່ານີ້ໄປຊ່ວຍເຂົາເດີ ເພິ່ນບອກທາງບໍ່ຫຼ້າເນາະ. ບໍ່ຫຼ້າກະທຳຕາມຈຸດປະສົງຂອງເຈົ້າແລ້ວເດີແມ່ເດີເນາະ. ກໍຕ້ອງຂອບບຸນຂອບຄຸນເດີແມ່. ເອົ້າ ຖ້າບໍ່ມີເຈົ້າອັນຊ່ວຍໃນວັນນັ້ນ ຈົນມາຮອດມື້ນີ້ກະ ຊຸມເພິ່ນກະອາດຈັກຊິເປັນຈັ່ງໃດ ເຮົາກໍຍັງບໍ່ຮູ້ເນາະ. ແມ່ນໆ ເອົ້າ ໄປເລີຍວ່ານ້ອຍ ເຮົາກະ ໂດຍ ໆ ຊິໄດ້ພາໄປຫັ້ນນະເນາະ. ເປັນຈັ່ງໃດເຈົ້າ? ກະນີ້ແຫຼະ ຄືກະມີຄວາມສຸກໄປຢ່າງໜຶ່ງເນາະ ທີ່ເຮົາໄດ້ໄປຊ່ວຍທາງ ຄືເພິ່ນ ຄອບຄົວເພິ່ນເນາະ ບໍ່ວ່າຊິຄອບຄົວທາງອ້າຍແກ້ວຄົນດຽວແຫຼະ ພີ່ນ້ອງ ຄືທາງບໍ່ນ້ອຍນີ້ເນາະ. ໂດຍ ໄດ້ເຫັນທີ່ເພິ່ນຕົກທຸກຕົກຍາກ ທາງອັນແຕ່ລະຄອບຄົວຫັ້ນແຫຼະ ໄດ້ເພິ່ນໄດ້ມີຊີວິດໃໝ່ຂຶ້ນມາວ່າຊັ້ນຊະເນາະ. ແມ່ນໆໆ ເພິ່ນໄດ້ເປີດທາງ ທາງຜູ້ໃຫຍ່ໃຈດີເພິ່ນເປີດທາງໃຫ້ ໂດຍ ຄອບຄົວເຫັນເພິ່ນມີຄວາມສຸກເນາະ ທາງບໍ່ນ້ອຍກໍດີໃຈນຳທາງທີມງານກໍໄດ້ ພີ່ນ້ອງເນາະ. ໂດຍ ເອົາ ຈັ່ງໃດກໍຂໍຂອບບຸນທາງແມ່ຕູ້ທາງ USA ເນາະ. ໂດຍ ແມ່ນບໍ່ລະບໍ່? ໂດຍ ແມ່ນ ໂດຍ ຈັ່ງໃດຂໍໃຫ້ເພິ່ນຢູ່ດີມີແຮງເນາະ. ໂດຍ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເນາະ. ໄດ້ ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນ ແບມືມາກໍຂໍໃຫ້ໄດ້ແກ້ວມະນີໂຊກ ໂທດໃຫ້ກໍຢ່າມາຜ່ານ ມານໃຫ້ກໍຢ່າມາບຽດເດີແມ່ເດີ ອາຍຸໝັ້ນຂວັນຍືນ ສາທຸເນາະ. ສາທຸ ສາທຸ ໄປ ເຮົາກໍຕິດຕາມເພິ່ນໄປບໍ່ນ້ອຍ ໄປ. ໂອເຄ ໄປພໍ້ເພິ່ນຢູ່ເຮືອນເລີຍ. ນີ້ພີ່ນ້ອງເອີຍ ກະຍ່າງໄປພີ່ນ້ອງ ມັນບໍ່ໄກປານໃດ. ນີ້ ໃຫ້ເພິ່ນຍ່າງໄປ. ໄຄແນ່ພີ່ນ້ອງເອີຍ ມື້ນີ້ອາກາດກໍຮູ້ສຶກວ່າຊິເຢັນໆ. ເອົາ ກໍມາຮອດກະທ່ອມນ້ອຍເພິ່ນແຫຼະພີ່ນ້ອງເອີຍ. ກິນຢາລູກ ກິນຢາເດີບັດເດີ. ພາກັນກິນເຂົ້າບໍ່ແລ້ວບໍ່? ກິນແລ້ວ. ກິນເຂົ້າແລ້ວພາກັນກິນຢາເດີ. ເອົາ ກັບມາອັນນ່າເພິ່ນແດ່ ແກ້ວ. ໂດຍ. ມາຂອບບຸນຂອບຄຸນເພິ່ນທາງອັນແມ່ຕູ້ຈາກ USA ແດ່. ເອົາ ນັ່ງລົງ ນັ່ງລົງ. ຂອບໃຈແມ່ຕູ້ເພິ່ນ. ແມ່ຕູ້ຂອບໃຈເດີ ແມ່ຕູ້ທີ່ຊ່ວຍເຫຼືອ ທີ່ພາບ່າວຫຼ້າໄປຫາໝໍ. ບໍ່ໄດ້ພາ ບໍ່ໄດ້ພາເຮົາ ບໍ່ໄດ້ພາເຮົາໄປຫາໝໍ ທີ່ພາເຈົ້າຫັ້ນແຫຼະໄປຫາໝໍ. ທີ່ ຊິເວົ້າຈັ່ງໃດລະ? ເອົາໃໝ່ ເອົາໃໝ່ກ່ອນນະ. ເອີ ເອົາໂລດ. ຂອບໃຈເດີແມ່ຕູ້ ທີ່ພາພວກ ບອກ ລູກຫຼານໄປຫາ ລູກຫຼານໄປຫາໝໍເດີ. ໂດຍ. ທີ່ໃຫ້ແມ່ຕູ້ໃຫ້ລ່ຳໃຫ້ລວຍກວ່ານີ້ອີກ. ໂດຍ. ໃຫ້ສຸຂະພາບແຂງແຮງເດີ. ໂດຍ. ຫາຫຍັງກໍໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ໄດ້ຈະເລີນ ຈະເລີນ ຈະເລີນເດີ. ໂດຍ ໂດຍ ໂດຍ. ເອົາ ກະບໍ່ມີ ເວົ້າບໍ່ຄ່ອຍເກັ່ງ ເວົ້າບໍ່ເປັນຈ້າ. ໂດຍ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ເມື່ອກີ້ນີ້ລົດວ່າ ຂອບໃຈເດີແມ່ຕູ້ ເພິ່ນວ່າ ທີ່ພາບ່າວຫຼ້າໄປຫາໝໍ ວ່າຊັ້ນ. ເອົ້າ ກໍມັນບໍ່ແມ່ນເນາະ. ມັນບໍ່ແມ່ນ. ຂອບໃຈເດີ ທີ່ພາອັນລູກຫຼານກັບຄອບຄົວນີ້ແຫຼະ ທີ່ທັງລູກທັງເມຍໄປຫາໝໍ ຊິໃຫ້ຢູ່ດີມີແຮງ ເປັນເງິນຂອງເຈົ້າ ຊີ້ເດີ. ເອົ້າ ກໍບໍ່ເປັນຫຍັງພີ່ນ້ອງເອີຍ ກະເຮົາກໍຄ່ອຍບອກເພິ່ນໄປເນາະ ບາງຫັ້ນກໍບອກເພິ່ນຢູ່ ແຕ່ເພິ່ນກໍລືມເນາະ ບອກໃນການຂອບຄຸນພີ່ນ້ອງເອີຍ ແຕ່ກະຊິອອກມາລັກສະນະນີ້ແຫຼະ ຄົນບໍ່ເປັນເນາະ ກໍຕ້ອງຂໍໂທດຂໍອະໄພນຳ ຍັງບໍ່ທັນເກັ່ງເນາະ. ເອົ້າ ທ້າຍຄລິບນີ້ກໍບໍ່ມີຫຍັງພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ດຳເນີນການເລື່ອງຂອງການໄປຊື້ຝາແຖບຕໍ່ພີ່ນ້ອງ ມັນຍັງບໍ່ພໍ ໜ້າຈະໃຊ້ຢູ່ເບິ່ງ ໜຶ່ງ ສອງ ສາມ ສີ່ ປະມານສີ່ຫຼືຫ້າແຜ່ນແຫຼະພີ່ນ້ອງເອີຍເນາະ ສີ່ແຜ່ນ ຫ້າແຜ່ນ ຫົກແຜ່ນພີ່ນ້ອງເອີຍ ໃຊ້ຢູ່ຫົກແຜ່ນ ເພາະວ່າເຮົາຊິບໍ່ອັນນະ ຊິບໍ່ແອ້ມເບິດ ທາງນັ້ນເຮົາຊິໃຊ້ເປັນໄມ້ນະ ເອົາພີ່ນ້ອງເອີຍ ມັນຈະໄດ້ມີຊ່ອງລົມ ມັນຈະໄດ້ມີອາກາດ ແລ້ວທີ່ເຫຼືອກໍຊິມຸງຫຼັງຄາເລີຍເນາະ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າເດີ. ເອົາ ສະບາຍດີເດີ ສະບາຍດີ ບາຍບາຍ.